ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 30 ມັງກອນ 2026. ເຈົ້າ. ມື້ນີ້ກໍຖືວ່ານັບຖອຍຫຼັງແລ້ວ ເກືອບເປັນມື້ສຸດທ້າຍແລ້ວເນາະ. ແມ່ນແລ້ວ. ສຳລັບເດືອນມັງກອນນີ້ກໍແມ່ນ 31 ວັນ. 31 ວັນ. ສະບາຍດີເອກະສັນ. ສະບາຍດີ, ບໍ່ໄດ້ພໍ້ກັນດົນລະ. ດົນສົມຄວນ. ເຈົ້າ. ໂອ້ຍ ບໍ່ໄດ້ພໍ້ກັນແຕ່ປີກາຍນີ້ບໍ? ຄືຊິແມ່ນ. ແມ່ນບໍ່? ເນາະ ໃນການນຳສະເໜີຂ່າວເຊົ້າ ທ່ານຜູ້ຊົມ. ເຊັ່ນເຄີຍ ຂ່າວເຊົ້າໃນມື້ນີ້ຍັງມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ໂດຍສະເພາະນັ້ນກໍແມ່ນກ່ຽວກັບການກະກຽມໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຈົ້າ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມີການເລືອກຕັ້ງ, ມີການປ່ອນບັດເລືອກຕັ້ງຢ່າງເປັນທາງການໃນມື້ວັນທີ 22 ກຸມພານີ້. ເຈົ້າ. ສະນັ້ນ ໃນໄລຍະນີ້ແຫຼະ ບັນດາພາກສ່ວນຕ່າງໆ ກໍມີການກະກຽມຄວາມພ້ອມໃຫ້ແກ່ບັດເລືອກຕັ້ງດັ່ງກ່າວນີ້. ເຈົ້າ. ກັບຂ່າວອື່ນໆທີ່ປິ່ນອ້ອມເນາະ, ໂດຍສະເພາະແມ່ນທ່ານເລຂາທິການໃຫຍ່ເຮົາໄດ້ໄປຢ້ຽມຢາມພັນທະກິດຢູ່ຫວຽດນາມ, ຖືວ່າກໍສຳເລັດແລ້ວເນາະ. ມື້ນີ້ກໍຂ່າວທຳອິດນີ້ຈະເລີ່ມຈາກສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ກໍຄືສະຫາຍ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງລາວ ໄດ້ສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ລະຫວ່າງວັນທີ 26 ຫາວັນທີ 27 ມັງກອນນີ້. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026 ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ການຢ້ຽມຢາມຄັ້ງນີ້ແມ່ນເປັນຄັ້ງທຳອິດ ພາຍຫຼັງທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນເດືອນມັງກອນ 2026 ຜ່ານມາ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ທຳນຽບປະທານປະເທດ, ໂດຍມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ສະຫາຍ ໂຕເລິມ ໄດ້ນຳພາສະຫາຍ ທອງລຸນ ສີສຸລິດ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງ, ກອງດຸລິຍາງ, ໄດ້ບັນເລງເພງຊາດລາວ ແລະ ເພງຊາດຫວຽດນາມຕາມລຳດັບ, ພ້ອມທັງມີການຍິງປືນໃຫຍ່ 21 ນັດ. ຫຼັງຈາກນັ້ນ, ຜູ້ບັນຊາການກອງກຽດຕິຍົດໄດ້ລາຍງານ ແລະ ຮຽນເຊີນສະຫາຍ ທອງລຸນ ສີສຸລິດ ກວດແຖວກອງກຽດຕິຍົດ. ແລ້ວສອງເລຂາທິການໃຫຍ່ໄດ້ແນະນຳຄະນະທາງການຂອງສອງຝ່າຍຕາມລຳດັບ ແລະ ຮັບຊົມການເດີນສວນສະໜາມຂອງກອງທັບປະຊາຊົນຫວຽດນາມ. ພາຍຫຼັງພິທີຕ້ອນຮັບ, ສອງເລຂາທິການໃຫຍ່ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ ເພື່ອຕີລາຄາການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ ແລະ ກຳນົດທິດທາງຮ່ວມມືໃນຕໍ່ໜ້າ. ໂອກາດນີ້ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນລາວ-ຫວຽດນາມທີ່ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການພົວພັນທາງດ້ານການເມືອງ, ສືບຕໍ່ຄວາມໄວ້ເນື້ອເຊື່ອໃຈກັນແລະກັນໃນລະດັບສູງສຸດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນສອງຝ່າຍ, ວຽກງານເສດຖະກິດການຄ້າ, ມູນຄ່າການຄ້າສອງປະເທດມີການເຕີບໂຕໃນຕົວເລກທີ່ໜ້າເພິ່ງພໍໃຈ ແລະ ບັນດາໂຄງການຮ່ວມມືຍຸດທະສາດໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ໄດ້ເຫັນດີເປັນເອກະພາບກັນໃນການສືບຕໍ່ຮ່ວມມືໃນທິດທາງຍຸດທະສາດຄື ການເມືອງ, ການຕ່າງປະເທດ, ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະເຊິ່ງກັນແລະກັນ ລະຫວ່າງການນຳຂັ້ນສູງຢ່າງເປັນປົກກະຕິ, ຍົກສູງຄຸນນະພາບ ແລະ ລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ຮັດແໜ້ນການພົວພັນຮ່ວມມື ແລະ ປະສານສົມທົບກັນຢ່າງໃກ້ຊິດ, ດ້ານເສດຖະກິດການຄ້າ, ສຸມໃສ່ສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ໃນການເຊື່ອມໂຍງພື້ນຖານເສດຖະກິດ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ສົ່ງເສີມການຄ້າສອງສົ້ນໃຫ້ບັນລຸ 5 ເຖິງ 10 ຕື້ໂດລາສະຫະລັດໃນອະນາຄົດ. ດ້ານວັດທະນະທຳສັງຄົມ, ເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມປະຊາຊົນ, ໂດຍສະເພາະແມ່ນຄົນຮຸ່ນໜຸ່ມ ກ່ຽວກັບຄຸນຄ່າ ແລະ ຄວາມໝາຍສຳຄັນທາງປະຫວັດສາດຂອງສາຍພົວພັນພິເສດລາວ-ຫວຽດນາມ. ດ້ານການກະກຽມປີສາມັກຄີ, ກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມປີ 2027 ຄົບຮອບ 65 ປີ ການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 50 ປີ ການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື. ໃນຕອນທ້າຍຂອງການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອຂອງພັກ, ລັດ ແລະ ປະຊາຊົນຫວຽດນາມ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍ, ພ້ອມທັງໄດ້ເຊື້ອເຊີນສະຫາຍ ໂຕເລີມ ມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 5 ຫາທີ 6 ກຸມພາ 2026. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ລາວ-ຫວຽດນາມ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບ ຄື ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ຫາ 2030. ບົດບັນທຶກການຮ່ວມມືລະຫວ່າງອົງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030. ໃນໂອກາດຢ້ຽມຢາມລັດຖະກິດຄັ້ງນີ້, ສະຫາຍ ທອງລຸນ ສີສຸລິດ ຍັງໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບການນຳຂັ້ນສູງຂອງຫວຽດນາມອີກຫຼາຍທ່ານ ເພື່ອສືບຕໍ່ປຶກສາຫາລື ແລະ ເພີ່ມທະວີການຮ່ວມມືໃນທຸກຂົງເຂດ, ໂດຍໄດ້ພົບປະກັບສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໃນການພົບປະສະຫາຍ ເລືອງເກືອງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້ ທີ່ເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບການເລືອກຕັ້ງເປັນເລຂາທິການໃຫຍ່, ເຊິ່ງເປັນເຫດການທາງດ້ານການເມືອງທີ່ມີຄວາມໝາຍສຳຄັນທາງປະຫວັດສາດ. ສອງຝ່າຍໄດ້ຢືນຢັນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ນັບຂະຫຍາຍຍິ່ງໆຂຶ້ນ. ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຫ້ອງວ່າການລັດຖະບານ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຕີລາຄາສູງຕໍ່ການພົວພັນຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນການພົວພັນທາງດ້ານການເມືອງທີ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເປັນເສົາຫຼັກທີ່ໝັ້ນຄົງ. ສອງຝ່າຍເຫັນດີສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງຜັນຂະຫຍາຍຜົນການພົບປະຂອງສອງກົມການເມືອງປະຈຳປີ 2026 ແລະ ຜົນກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງຂຶ້ນ. ພົບປະສະຫາຍ ເຈິນ ແທງເມິນ ປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສອງຝ່າຍໄດ້ເຫັນດີສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດໃຫ້ມີໝາກຜົນຕົວຈິງ ແລະ ກ້າວສູ່ລວງເລິກ, ໂດຍສະເພາະແມ່ນການຮ່ວມມືກັນຈັດຕັ້ງປະຕິບັດບັນດາບົດບັນທຶກຊ່ວຍຈຳທີ 2, ໂດຍສະເພາະແມ່ນການຮ່ວມມືກັນໃນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳທີ່ສອງສະພາແຫ່ງຊາດໄດ້ລົງນາມຮ່ວມກັນ, ຊຸກຍູ້ການພົວພັນຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໃຫ້ຂະຫຍາຍຕົວສູງຂຶ້ນ, ໃຫ້ສົມຄູ່ກັບການພົວພັນທາງດ້ານການເມືອງ. ພິເສດ, ໄດ້ແລກປ່ຽນບົດຮຽນ ແລະ ປະສົບການຮ່ວມກັນໃນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດໃໝ່ທີ່ຈະມາເຖິງນີ້. ພິເສດ, ໃນວັນທີ 26 ມັງກອນ 2026 ທີ່ສູນປະຊຸມສາກົນນະຄອນຫຼວງຮ່າໂນ້ຍ ໄດ້ມີກອງປະຊຸມແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງບັນຫາພື້ນຖານກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ການນຳຂອງພັກຄອມມູນິດຫວຽດນາມຮັບຊາບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນຂອງກອງປະຊຸມ ທີ່ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3, ກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ ແລະ ກຳນົດວິໄສທັດຮອດປີ 2055. ສະຫາຍ ໂຕເລິມ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ການເດີນທາງມາແຈ້ງຜົນສຳເລັດໃນຄັ້ງນີ້. ສ່ວນວັນທີ 27 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ສືບຕໍ່ດຳເນີນການເຄື່ອນໄຫວທີ່ສຳຄັນຕ່າງໆ ຄື ໃນຕອນເຊົ້າ ໄດ້ໄປວາງພວງມາລາທີ່ອະນຸສາວະລີນັກຮົບວີລະຊົນຫວຽດນາມ ແລະ ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ ແລະ ຕໍ່ຄຸນງາມຄວາມດີຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມພົບປະກັບສະຫາຍ ນົງ ດຶກແມັງ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ທີ່ສືບຕໍ່ໄດ້ຮັບການເສີມຂະຫຍາຍ ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ໄດ້ຍົກລະດັບການພົວພັນຂຶ້ນເປັນຫຸ້ນສ່ວນຍຸດທະສາດ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມ ແລະ ເຮັດວຽກກັບອົງຄະນະພັກ ອົງການປົກຄອງນະຄອນຫຼວງຮ່າໂນ້ຍ ໂດຍໄດ້ພົບປະກັບສະຫາຍ ຫງວຽນ ຫຍຸຍ ງອກ ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ສະຫາຍ ທອງລຸນ ສີສຸລິດ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງນະຄອນຫຼວງຮ່າໂນ້ຍ ແລະ ໄດ້ຊີ້ນຳໃຫ້ສອງນະຄອນຫຼວງວຽງຈັນ ແລະ ຮ່າໂນ້ຍ ສືບຕໍ່ແລກປ່ຽນບົດຮຽນ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອພ້ອມກັນພັດທະນາ ແລະ ຈະເລີນຮຸ່ງເຮືອງ. ນອກຈາກນີ້, ຄະນະຍັງໄດ້ໄປຢ້ຽມຢາມກຸ່ມລັດວິສາຫະກິດໄຟຟ້າຫວຽດນາມ EVN ແລະ ຮັບຟັງການລາຍງານກ່ຽວກັບການເຄື່ອນໄຫວຂອງບໍລິສັດ ແລະ ບົດຮຽນໃນການປະຕິຮູບລັດວິສາຫະກິດ. ສະຫາຍເລຂາທິການໃຫຍ່ໄດ້ເນັ້ນໃຫ້ EVN ສືບຕໍ່ເພີ່ມການພົວພັນຮ່ວມມືກັບລັດວິສາຫະກິດໄຟຟ້າລາວ EDL. ໃນຕອນບ່າຍ, ສະຫາຍ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ບຸຍ ທິ ມິງ ຮວາຍ ປະທານຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ແລະ ສະຫາຍ ຫງວຽນ ດຶກ ວິງ ປະທານສະມາຄົມມິດຕະພາບຫວຽດນາມ-ລາວ. ສະຫາຍເລຂາທິການໃຫຍ່ໄດ້ຕີລາຄາສູງຕໍ່ການປະກອບສ່ວນຂອງອົງການຈັດຕັ້ງມະຫາຊົນເຫຼົ່ານີ້ ແລະ ໄດ້ຊີ້ນຳໃຫ້ສອງຝ່າຍສືບຕໍ່ກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ການໄປມາຫາສູ່ກັນ ແລະ ສຶກສາອົບຮົມຄົນຮຸ່ນໜຸ່ມ ເພື່ອປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນອັນດີງາມທີ່ມີໜຶ່ງດຽວໃນໂລກນີ້ ແລະ ຍືນຍົງຄູ່ພາລະກິດການປະຕິວັດຂອງສອງຊາດ. ແລະ ໃນເວລາ 16 ໂມງຂອງວັນທີ 27 ມັງກອນ 2026 ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງກັບຄືນສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍຖ້ຽວບິນພິເສດຢ່າງຈົບງາມ. ການຢ້ຽມຢາມລັດຖະກິດຄັ້ງນີ້ ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທ່ານຜູ້ຊົມ, ໃນວັນທີ 29 ມັງກອນນີ້ ທີ່ໂຮງແຮມລາດຊະວົງ ໄດ້ມີການເປີດກອງປະຊຸມສະຫຼຸບວຽກງານຄະນະກຳມາທິການຮ່ວມມືລາວ-ຈີນ ແລະ ກຳນົດທິດທາງແຜນການຈຸດສຸມໃນປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຈີນ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາພາກສ່ວນກ່ຽວຂ້ອງຈາກສູນກາງ, ທ້ອງຖິ່ນ ແລະ ນັກລົງທຶນລາວ-ຈີນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານການຮ່ວມມືດ້ານເສດຖະກິດ, ເຕັກນິກ, ການຄ້າ ແລະ ການລົງທຶນ ລະຫວ່າງລັດຖະບານລາວ ແລະ ລັດຖະບານຈີນ ປະຈຳປີ 2025 ແລະ ສະເໜີທິດທາງການຮ່ວມມືປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງບາງຜົນງານທີ່ພົ້ນເດັ່ນໃນໜຶ່ງປີຜ່ານມາ, ເປັນຕົ້ນແມ່ນການປະຕິບັດໂຄງການຊ່ວຍເຫຼືອລ້າ ໃນປີ 2025 ນີ້ ແມ່ນໄດ້ປະຕິບັດສຳເລັດໂຄງການທີ່ສຳຄັນຫຼາຍໂຄງການ ເຊັ່ນ ໂຄງການຊ່ວຍເຫຼືອລ້າກໍ່ສ້າງໂຮງໝໍມະໂຫສົດໄລຍະທີ 2, ໂຄງການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງຫຼຸດຜ່ອນຄວາມທຸກຍາກຢູ່ຊົນນະບົດ ຫຼື ໂຄງການ 4x100 ຊຸດທີ 2, ໂຄງການຊ່ວຍເຫຼືອລ້າກໍ່ສ້າງສູນພັດທະນາສີມືແຮງງານແຂວງອຸດົມໄຊ, ໂຄງການສຶກສາທາງໄກ ແລະ ອື່ນໆ. ການຮ່ວມມືດ້ານການຄ້າໃນປີ 2025 ບັນລຸໄດ້ 9 ຕື້ກວ່າໂດລາສະຫະລັດ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19.3 ສ່ວນຮ້ອຍ. ໃນນີ້ ລາວສົ່ງອອກໄປຈີນ 5 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 20.7 ສ່ວນຮ້ອຍ. ລາວນຳເຂົ້າຈາກຈີນ 4 ຕື້ກວ່າໂດລາ, ເພີ່ມຂຶ້ນ 17.6 ສ່ວນຮ້ອຍ. ວິສາຫະກິດຈີນທີ່ມີຄວາມສາມາດ, ມີປະສົບການ ແລະ ທຶນຮອນເຂົ້າມາລົງທຶນຢູ່ລາວຢ່າງຕໍ່ເນື່ອງ, ເຊິ່ງເຫັນວ່າຈີນຍັງຄອງອັນດັບຕົ້ນໆການລົງທຶນຕ່າງປະເທດ ຈຳນວນ 53 ປະເທດ ແລະ ເຂດແຄວ້ນທີ່ມາລົງທຶນຢູ່ລາວ, ລວມມູນຄ່າສະສົມປະມານ 18 ຕື້ກວ່າໂດລາສະຫະລັດ. ການລົງທຶນສ່ວນໃຫຍ່ແມ່ນສຸມໃສ່ຂະແໜງອຸດສາຫະກຳ, ຫັດຖະກຳ, ກະສິກຳ, ບໍ່ແຮ່ ແລະ ຂະແໜງອື່ນໆ. ດ້ານການທ່ອງທ່ຽວ, ແຕ່ເດືອນມັງກອນຫາເດືອນພະຈິກ 2025 ນີ້ ມີນັກທ່ອງທ່ຽວຊາວຈີນເຂົ້າມາທ່ຽວລາວເຖິງ 1,036,000 ເທື່ອຄົນ, ເຊິ່ງເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາແມ່ນເພີ່ມຂຶ້ນ 24.32 ສ່ວນຮ້ອຍ. ນອກນັ້ນ, ສຳລັບການຮ່ວມມືພັດທະນາຊັບພະຍາກອນມະນຸດ ໂດຍຜ່ານການຝຶກອົບຮົມໄລຍະສັ້ນ ທັງຢູ່ຈີນ ແລະ ຢູ່ພາຍໃນປະເທດລາວ ໂດຍຜ່ານຫ້ອງການຄະນະກຳມະການຮ່ວມມືລາວ-ຈີນ ເປັນໃຈກາງປະສານງານ ໄດ້ຈັດສັນນຳສົ່ງໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນຂອງລາວ ມີທັງໝົດ 198 ຫົວຂໍ້, ມີຜູ້ເຂົ້າຮ່ວມທັງໝົດ 2,227 ເທື່ອຄົນ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານ ຄະນະກຳມະການຮ່ວມມືລາວ-ຈີນ ໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງໄດ້ເນັ້ນໜັກວ່າ ປີ 2025 ຜ່ານມາ, ບົນພື້ນຖານສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ ບົນຈິດໃຈສີ່ດີ ແລະ ພິເສດ, ປີ 2026 ນີ້ ເປັນປີສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ວຽກງານການຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກໍຄືປີ 2024 ຫາ 2028 ສະບັບທີ 2 ເຊິ່ງແຜນແມ່ບົດນີ້ເປັນແຜນທີ່ມີເປົ້າໝາຍເຮັດໃຫ້ເປັນແຜນທີ່ມີມາດຕະຖານ ຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ, ໃຫ້ທຸກພາກສ່ວນເອົາໃຈໃສ່ກ່ຽວກັບວຽກງານການຮ່ວມມືລາວ-ຈີນໃນປີ 2026 ເປັນຕົ້ນແມ່ນວຽກງານການຊ່ວຍເຫຼືອລ້າ, ແມ່ນໃຫ້ເອົາໃຈໃສ່ນຳໃຊ້ທຶນຊ່ວຍເຫຼືອລ້າທີ່ມີຢູ່ຢ່າງຈຳກັດ ເພື່ອໃຫ້ໃຊ້ເຂົ້າໃນວຽກງານປັບປຸງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ມີປະສິດທິພາບທີ່ສູງສຸດ, ເອົາໃຈໃສ່ດຶງດູດການລົງທຶນຈາກຈີນໃຫ້ຫຼາຍຂຶ້ນ, ໂດຍໃຫ້ເນັ້ນໜັກ ການລົງທຶນທີ່ມີປະສິດທິພາບດ້ານເສດຖະກິດ ແລະ ເປັນມິດຕໍ່ສິ່ງແວດລ້ອມ, ເອົາໃຈໃສ່ນຳໃຊ້ທ່າແຮງທີ່ມີ, ບໍ່ວ່າຈະແມ່ນເສັ້ນທາງລົດໄຟລາວ-ຈີນ ແລະ ວຽກງານອື່ນໆ ເພື່ອດຶງດູດນັກລົງທຶນຈາກຈີນໃຫ້ຫຼາຍຂຶ້ນ, ເປີດກວ້າງການຮ່ວມມືກັບຈີນ ແລະ ພາກພື້ນໃຫ້ຫຼາຍຂຶ້ນ, ເພື່ອນຳໃຊ້ທ່າແຮງ ແລະ ຜົນສຳເລັດຂອງການຮ່ວມມືລາວ-ຈີນ ມາເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວໃຫ້ນັບມື້ນັບກ້າວໜ້າຂຶ້ນ. ທະນາຄານຮ່ວມທຸລະກິດລາວ-ຫວຽດຈຳກັດ ໄດ້ມີການຈັດງານພົບປະ ພ້ອມທັງມີການຈັດສົມມະນາບຸນຄຸນໃຫ້ແກ່ລູກຄ້າປະຈຳປີ 2026. ໂດຍງານດັ່ງກ່າວນີ້ແມ່ນມີຂຶ້ນໃນຕອນຄ່ຳຂອງວັນທີ 28 ມັງກອນ 2026 ນີ້ ຢູ່ທີ່ໂຮງແຮມລາດຊະວົງ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານກຳມະການຮ່ວມມືລາວ-ຫວຽດນາມ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ບັນດາການນຳຈາກກະຊວງ, ອົງການຈັດຕັ້ງຕ່າງໆ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມ. ທ່ານ ຫວຽນ ເທທັງ ຜູ້ອຳນວຍການໃຫຍ່ທະນາຄານຮ່ວມທຸລະກິດລາວ-ຫວຽດຈຳກັດ ໄດ້ກ່າວວ່າ ໃນປີ 1999 ທະນາຄານຮ່ວມທຸລະກິດລາວ-ຫວຽດ ໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ຜ່ານການເຄື່ອນໄຫວທຸລະກິດມາເປັນເວລາ 26 ປີ. ລາວຫວຽດແບັງ ໄດ້ເຄື່ອນໄຫວຢ່າງມີປະສິດທິພາບ ແລະ ຮັກສາບົດບາດການເປັນສູນກາງໃນການຊຳລະແກ້ໄຂຄວາມຫຍຸ້ງຍາກໃຫ້ແກ່ບັນດາວິສາຫະກິດໃນການຊຳລະສະສາງສອງຝ່າຍ, ໄດ້ປະຕິບັດພັນທະ ແລະ ໜ້າທີ່ໄດ້ຮັບການມອບໝາຍເປັນຢ່າງດີ. ມາຮອດປັດຈຸບັນນີ້ສາມາດສ້າງຕັ້ງເຄື່ອງໝາຍການຄ້າ ແລະ ຄວາມເຊື່ອໝັ້ນໃນຂົງເຂດຂອງການເງິນຢູ່ຕະຫຼາດລາວ. ປະກອບສ່ວນຊຸກຍູ້ໃນການຮ່ວມມືທາງດ້ານເສດຖະກິດຂອງທັງສອງປະເທດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ດຳເນີນທຸລະກິດມາເຖິງວັນທີ 31 ທັນວາ 2025 ລາວຫວຽດແບັງ ໄດ້ມີຍອດຊັບສົມບັດລວມທັງໝົດແມ່ນຫຼາຍກວ່າ 1 ຕື້ໂດລາສະຫະລັດ, ຍອດລະດົມທຶນແມ່ນຫຼາຍກວ່າ 800 ລ້ານໂດລາສະຫະລັດ, ຍອດສິນເຊື່ອບັນລຸ 700 ລ້ານໂດລາສະຫະລັດ, ຕາໜ່າງການບໍລິການ 24 ສາຂາ, ໜ່ວຍບໍລິການໃນຂອບເຂດເກົ້າແຂວງທົ່ວປະເທດ, ລວມທັງນະຄອນຫຼວງວຽງຈັນ, ໂດຍໃຫ້ບໍລິການລູກຄ້າທັງພາຍໃນ ແລະ ຕ່າງປະເທດຫຼາຍກວ່າ 200,000 ລາຍ, ສ້າງວຽກເຮັດງານທຳ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ພະນັກງານເກືອບ 500 ຄົນ. ລາວຫວຽດແບັງ ໄດ້ຮັບການສຳເລັດບົດບາດ ແລະ ເປັນທະນາຄານຕົວແທນໃຫ້ແກ່ການປ່ອຍກູ້ໃຫ້ກັບບັນດາໂຄງການຕາມສົນທິສັນຍາຮ່ວມມືລະຫວ່າງສອງລັດຖະບານ, ກໍຄືບັນດາໂຄງການຮ່ວມມືລະຫວ່າງກະຊວງ, ຂະແໜງການ ແລະ ທ້ອງຖິ່ນຂອງທັງສອງປະເທດ ດ້ວຍທຶນຫຼາຍຮ້ອຍລ້ານໂດລາສະຫະລັດ. ຈາກນັ້ນກໍໄດ້ມີການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດນະໂຍບາຍດຶງດູດການລົງທຶນຕ່າງປະເທດຂອງລັດຖະບານ, ປະກອບສ່ວນຊຸກຍູ້ການຂະຫຍາຍຕົວຢ່າງໄວວາຂອງພື້ນຖານເສດຖະກິດແຫ່ງຊາດລາວ. ບັນດາໝາກຜົນທີ່ຍາດມາໄດ້ໃນປີ 2025 ຈະເປັນພື້ນຖານອັນສຳຄັນໃຫ້ແກ່ປີ 2026 ເຊິ່ງເປັນປີເລີ່ມຕົ້ນຂອງຍຸດທະສາດການພັດທະນາທຸລະກິດໄລຍະແຕ່ປີ 2026 ເຖິງ 2030 ຂອງລາວຫວຽດແບັງ, ດ້ວຍພາລະກິດຂອງການເປັນຂົວຕໍ່ທາງດ້ານການເງິນ ເພື່ອຊຸກຍູ້ສາຍພົວພັນຮ່ວມມືເສດຖະກິດການຄ້າລະຫວ່າງລາວ-ຫວຽດນາມ. ລາວຫວຽດແບັງ ຍາມໃດກໍໄດ້ຍຶດໝັ້ນເຖິງເປົ້າໝາຍການພັດທະນາທີ່ປອດໄພຍືນຍົງ ແລະ ຖືເອົາລູກຄ້າເປັນໃຈກາງ, ຈະຍົກສູງຄຸນນະພາບການບໍລິການ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ພ້ອມທັງເອົາໃຈໃສ່ສ້າງທີມງານບຸກຄະລາກອນທີ່ມີຄວາມເປັນມືອາຊີບ ແລະ ມີຄວາມຮັບຜິດຊອບສູງ, ໂດຍຄວາມເຊື່ອໝັ້ນຂອງລູກຄ້າ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາວິສາຫະກິດ ແລະ ເສດຖະກິດຂອງທັງສອງຊາດລາວ-ຫວຽດນາມ. ໃນພິທີກໍຍັງໄດ້ມີການຈັບສະຫຼາກຊິງໂຊກ ມອບລາງວັນເປັນປະເພດ ເງິນຝາກປະຢັດຂອງທະນາຄານລາວຫວຽດນາມຈຳກັດ ລວມມູນຄ່າແມ່ນ 30 ລ້ານກີບ ໜຶ່ງລາງວັນ, 15 ລ້ານກີບ ສອງລາງວັນ ແລະ ລາງວັນອື່ນໆຕື່ມອີກຫຼາກຫຼາຍລາງວັນ. ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບການລາຍງານຈາກທາງກະຊວງການເງິນ ກ່ຽວກັບການຂະຫຍາຍຕົວເສດຖະກິດຂອງປະເທດ ສະເລ່ຍແລ້ວໃນໄລຍະ 5 ປີ ນັບຕັ້ງແຕ່ປີ 2021 ເຖິງ 2025 ແມ່ນຢູ່ໃນລະດັບ 4.24 ສ່ວນຮ້ອຍ. ສ່ວນວ່າເງິນເຟີ້ແມ່ນຫຼຸດລົງໃນອັດຕາໜຶ່ງຕົວເລກຢູ່ທີ່ປະມານ 8.8 ສ່ວນຮ້ອຍ. ໂດຍລວມແລ້ວສະຖຽນລະພາບທາງດ້ານເສດຖະກິດມະຫາພາກນັ້ນມີຄວາມໝັ້ນທ່ຽງ. ກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ວາງທິດທາງແຜນການ 2026 ໄດ້ມີຂຶ້ນໃນລະຫວ່າງວັນທີ 29 ເຖິງວັນທີ 30 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ, ໂດຍພາຍໃຕ້ການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຫົວໜ້າອົງການທຽບເທົ່າກະຊວງອ້ອມຂ້າງສູນກາງ, ບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງທົ່ວປະເທດເຂົ້າຮ່ວມ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນ ເພື່ອພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 1 ປີທີ່ຜ່ານມາ, ໂດຍໄດ້ລົງເລິກກ່ຽວກັບການຄົ້ນຄວ້າ ແລະ ຊອກວິທີໃນການແກ້ໄຂບັນຫາຂໍ້ຄົງຄ້າງທີ່ເກີດຂຶ້ນ. ພ້ອມກັນນັ້ນກໍຈະນຳເອົາທິດທາງແຜນການ ແລະ ມາດຕະການທີ່ໄດ້ຮັບຄວາມເປັນເອກະພາບກັນນັ້ນ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນປີ 2026 ນີ້ ໃຫ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ການຈັດຕັ້ງປະຕິບັດແຜນງານງົບປະມານແຫ່ງລັດປີ 2025 ເປັນປີສຸດທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025. ເຖິງວ່າຢູ່ໃນສະພາບແວດລ້ອມສາກົນ ແລະ ພາຍໃນປະເທດມີຫຼາຍດ້ານທີ່ບໍ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາປະເທດຊາດຂອງພວກເຮົາກໍຕາມ, ແຕ່ຍ້ອນເຖິງຄວາມສູ້ຊົນບຸກບືນ ແລະ ການເຊີດຊູຄວາມເປັນເຈົ້າການ, ຄວາມຮັບຜິດຊອບຂອງຂະແໜງການຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດຂອງປະເທດເຮົານີ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ໃນປີ 2025 ຢູ່ໃນລະດັບ 4.8 ສ່ວນຮ້ອຍ, ສ່ວນວ່າໃນ 5 ປີ ກໍຄື 2021 ເຖິງ 2025 ຢູ່ໃນລະດັບ 4.24 ສ່ວນຮ້ອຍ, ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກຢູ່ປະມານ 8.8 ສ່ວນຮ້ອຍ. ໂດຍລວມແລ້ວ ສະຖຽນລະພາບທາງດ້ານເສດຖະກິດມະຫາພາກມີຄວາມໝັ້ນທ່ຽງ, ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ໄດ້ກຳນົດໄວ້. ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນໄດ້ດຳເນີນໄປດ້ວຍບາດກ້າວທີ່ໜັກແໜ້ນ, ສາມາດດຶງດູດການລົງທຶນກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບັນຍາກາດ ດ້ວຍບາດກ້າວອັນໜັກແໜ້ນ ແລະ ສາມາດດຶງດູດການລົງທຶນ, ການຮ່ວມມືຊ່ວຍເຫຼືອຈາກບັນດາປະເທດ ແລະ ອົງການຈັດຕັ້ງສາກົນໄດ້ເປັນຢ່າງດີ. ໃນຂົງເຂດການເງິນ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດມີຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ, ເປັນພື້ນຖານທີ່ດີສຳລັບບາດກ້າວການຂະຫຍາຍຕົວໃນຕໍ່ໜ້າ. ແຕ່ເຖິງຢ່າງໃດກໍຕາມ, ພວກເຮົາກໍເຫັນໄດ້ວ່າຍັງມີຫຼາຍດ້ານທີ່ຈະຕ້ອງໄດ້ມີການປັບປຸງແກ້ໄຂ ເພື່ອເຮັດໃຫ້ວຽກງານການເງິນ, ງົບປະມານແຫ່ງລັດເຄື່ອນໄຫວຢ່າງຄ່ອງຕົວ, ມີປະສິດທິຜົນ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່ ແລະ ສິ່ງທ້າທາຍຕິດພັນກັບບັນຫາທາງດ້ານພູມິສາດ, ເສດຖະສາດ ແລະ ແມ່ນການຊະລໍຕົວຂອງເສດຖະກິດໂລກ, ຄາດຄະເນການເຕີບໂຕຢູ່ປະມານ 3.1 ສ່ວນຮ້ອຍໃນປີ 2026. ສ່ວນວ່າງົບປະມານແຫ່ງລັດ ພວກເຮົາຈະຕ້ອງໄດ້ສູ້ຊົນໃຫ້ໄດ້ 20.2 ສ່ວນຮ້ອຍ GDP ແລະ ສະເລ່ຍງົບປະມານແຫ່ງລັດຈະຕ້ອງໄດ້ສືບຕໍ່ໃນການຄຸ້ມຄອງຢ່າງເຄັ່ງຄັດ ແລະ ຮັດກຸມ. ປະເທດທີ່ຈະສາມາດປະສົບຜົນສຳເລັດໃນການພັດທະນາໃນຍຸກທີ່ປ່ຽນໄປຕ້ອງມີສີ່ປັດໄຈ ກໍຄື ລະດັບຄວາມເຊື່ອໝັ້ນຈາກສາກົນໃນການເປັນທາງເລືອກທາງດ້ານຄູ່ຮ່ວມການຄ້າ ແລະ ການລົງທຶນ, ມີສະຖຽນລະພາບ, ມີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມສາມາດປັບຕົວໄດ້ໄວ. ພ້ອມກັນນັ້ນຮອດປີ 2035 ປະເທດເຮົາກໍຈະສຸມໃສ່ໃນການສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວນີ້, ປະເທດພວກເຮົາຈະຕ້ອງໄດ້ສູ້ຊົນໃຫ້ມີການເຕີບໂຕຂອງເສດຖະກິດຢູ່ໃນລະດັບທີ່ສູງສະເລ່ຍ 6 ເຖິງ 7 ສ່ວນຮ້ອຍ ເພື່ອເຮັດໃຫ້ພວກເຮົານັ້ນມີລາຍຮັບສະເລ່ຍຕໍ່ຫົວຄົນຢູ່ໃນລະດັບ 4600 ຫາ 5000 ໂດລາສະຫະລັດຕໍ່ປີ. ກອງປະຊຸມສາມັນຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ຈັດຂຶ້ນໃນມື້ວັນທີ 29 ມັງກອນ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃນກອງປະຊຸມຄັ້ງນີ້ແມ່ນໄດ້ມີການຮັບຟັງການຜ່ານຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ແກ່ບັນດາສະຫາຍຄະນະເລຂາທິການ ແລະ ຄະນະ ແລະ ກຳມະການໃນຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ຜ່ານຮ່າງດຳເນີນງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ເພື່ອສ້າງຄວາມເຂົ້າໃຈເປັນເອກະພາບຕໍ່ກັບເນື້ອໃນຕົ້ນຕໍຂອງມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9, ຮ່າງມະຕິຕົກລົງວ່າດ້ວຍລະບອບແບບແຜນວິທີເຮັດວຽກຂອງຄະນະບໍລິຫານງານ ແລະ ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ເພື່ອກຳນົດແບບແຜນໃນການເຄື່ອນໄຫວ ແລະ ວິທີນຳພາຂອງທາງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວໃຫ້ຈະແຈ້ງ, ເປັນລະບົບ, ມີຈຸດສຸມ, ຮັບປະກັນການສ້າງການຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ, ຮອບດ້ານ, ສ້າງຄວາມເຊື່ອໝັ້ນໃນສັງຄົມ ແລະ ກຳນົດຈຸດສຸມທີ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕ້ອງໄດ້ເອົາໃຈໃສ່ໃນການນຳພາຊີ້ນຳ ແຕ່ນີ້ຫາກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 10. ພ້ອມກັນນັ້ນ, ຄະນະຜູ້ແທນຍັງໄດ້ມີຄຳເຫັນຢ່າງກົງໄປກົງມາຕໍ່ກັບເນື້ອໃນປິ່ນອ້ອມການລາຍງານວຽກງານຈຸດສຸມຂອງທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ແຂວງ ປະຈຳປີ 2026 ແລະ ໄດ້ສືບຕໍ່ໃນການຮັບຟັງການເຊື່ອມຊຶມບົດແນະນຳກົດລະບຽບຄະນະຊາວໜຸ່ມປະຊາຊົນປະຕິວັດລາວ, ລາຍງານສະພາບການປັບປຸງກົງຈັກການຈັດຕັ້ງຂອງບັນດາກະຊວງ, ເຊື່ອມຊຶມບົດແນະນຳກົດລະບຽບການຈັດຕັ້ງເຍົາວະຊົນທັນວາ, ເຊື່ອມຊຶມເອກະສານການຈັດຕັ້ງ ແລະ ການເຄື່ອນໄຫວສະຫະພັນຊາວໜຸ່ມລາວ ແລະ ມະຕິກອງປະຊຸມສະຫະພັນຊາວໜຸ່ມລາວຄັ້ງທີ 1. ທ່ານຜູ້ຊົມ, ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກັບສະພາປະຊາຊົນຂັ້ນແຂວງຊຸດທີ 5 ກໍໃກ້ເຂົ້າມາແລ້ວເນາະ. ວັນທີ 22 ກຸມພາ ກຸມພານີ້. ເຈົ້າ, ມື້ນີ້ພວກເຮົາກໍມີຂໍ້ມູນນຳສະເໜີກ່ຽວກັບບັນດາສະມາຊິກສະພາແຫ່ງຊາດ ທີ່ເພິ່ນເປັນຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນ ເພິ່ນຈະລົງ ສະໝັກຮັບເລືອກຕັ້ງໃນເທື່ອນີ້. ມີຂໍ້ມູນມານຳສະເໜີໃຫ້ບັນດາທ່ານໄດ້ຕິດຕາມນຳກັນຕື່ມອີກ. ສະມາຊິກສະພາແຫ່ງຊາດແມ່ນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງແມ່ນພົນລະເມືອງລາວເປັນຜູ້ເລືອກຕັ້ງ ແລະ ຢູ່ພາຍໃຕ້ການກວດກາຂອງປະຊາຊົນ ໂດຍຜ່ານແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ ແລະ ຄະນະຊາວໜຸ່ມປະຊາຊົນປະຕິວັດລາວ. ສະມາຊິກສະພາແຫ່ງຊາດມີສິດ ແລະ ໜ້າທີ່ຄົ້ນຄວ້າ, ເຊື່ອມຊຶມ ແລະ ເປັນແບບຢ່າງໃນການຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ແລະ ມະຕິກອງປະຊຸມຄະນະປະຈຳສະພາແຫ່ງຊາດ, ເຄົາລົບສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ໂຄສະນາ, ເຜີຍແຜ່, ປຸກລະດົມປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນ ໃຫ້ເຊື່ອມຊຶມ ແລະ ເຂົ້າຮ່ວມໃນການປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ແລະ ກອງປະຊຸມຄະນະປະຈຳສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ເຂົ້າຮ່ວມໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ໃຫ້ຮູ້ ແລະ ເຂົ້າໃຈພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ຂອງສະມາຊິກສະພາແຫ່ງຊາດ, ເຂົ້າຮ່ວມກອງປະຊຸມສະພາແຫ່ງຊາດຢ່າງເປັນປົກກະຕິ, ຄົ້ນຄວ້າ ແລະ ກະກຽມເນື້ອໃນເພື່ອປະກອບຄຳເຫັນໃນກອງປະຊຸມ ແລະ ລົງຄະແນນສຽງດ້ວຍຄວາມຮັບຜິດຊອບສູງ, ຊັກຖາມປະທານຄະນະປະຈຳສະພາແຫ່ງຊາດ, ປະທານປະເທດ, ນາຍົກລັດຖະມົນຕີ, ສະມາຊິກລັດຖະບານ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານສານປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ປະທານອົງການກວດສອບແຫ່ງລັດ. ໃນກອງປະຊຸມສະພາແຫ່ງຊາດ, ລາຍງານການເຄື່ອນໄຫວວຽກງານຕໍ່ປະຊາຊົນໃນເຂດເລືອກຕັ້ງຂອງຕົນ ແລະ ເຂົ້າຮ່ວມກອງປະຊຸມຄົບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງຕົນ, ໃກ້ຊິດຕິດແທດພົບປະ, ຮັບຕ້ອນປະຊາຊົນ, ເກັບກຳ ແລະ ນຳເອົາຄວາມຄິດຄວາມເຫັນ ແລະ ຄຳສະເໜີຂອງປະຊາຊົນ ເພື່ອສະເໜີຕໍ່ສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ແລະ ພາກສ່ວນອື່ນທີ່ກ່ຽວຂ້ອງພິຈາລະນາແກ້ໄຂ, ທັງຕິດຕາມຜົນການແກ້ໄຂ, ໃຫ້ຄຳປຶກສາ ແລະ ຄຳແນະນຳແກ່ພົນລະເມືອງ ກ່ຽວກັບການຍື່ນຄຳຮ້ອງທຸກ ແລະ ບັນຫາຕ່າງໆ ທີ່ຕິດພັນກັບຜົນປະໂຫຍດຂອງປະຊາຊົນ. ເຂົ້າຮ່ວມກອງປະຊຸມການເຄື່ອນໄຫວ ແລະ ພິທີທີ່ສຳຄັນຕ່າງໆ ຂອງອົງການຈັດຕັ້ງພັກລັດແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ ຕາມການເຊີນ ຫຼື ໂດຍໜ້າທີ່, ສະຫຼຸບລາຍງານການເຄື່ອນໄຫວວຽກງານຂອງຕົນໃນແຕ່ລະໄລຍະ ເປັນລາຍລັກອັກສອນ ໃຫ້ກຳມາທິການທີ່ຕົນສັງກັດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງຕົນ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ການເປັນສະມາຊິກສະພາແຫ່ງຊາດຈະສິ້ນສຸດລົງໃນກໍລະນີໝົດອາຍຸການຂອງສະພາແຫ່ງຊາດຊຸດນັ້ນ, ລາອອກດ້ວຍເຫດຈຳເປັນ, ບໍ່ສາມາດປະຕິບັດໜ້າທີ່ໄດ້ດ້ວຍເຫດຜົນທາງດ້ານສຸຂະພາບ, ໂດຍມີການຢັ້ງຢືນຈາກຄະນະແພດ, ໄປປະຕິບັດໜ້າທີ່ຢູ່ຕ່າງປະເທດ ຫຼື ສຶກສາຢູ່ພາຍໃນ ຫຼື ຕ່າງປະເທດ ເປັນປະຈຳແຕ່ 3 ປີຂຶ້ນໄປ, ຖືກປົດອອກຈາກການເປັນສະມາຊິກສະພາແຫ່ງຊາດ ຫຼື ກໍລະນີເສຍຊີວິດ. ແນ່ນອນລະ ເຫັນເຖິງປະຫວັດການເຄື່ອນໄຫວວຽກງານຂອງທາງບັນດາຜູ້ລົງສະໝັກຮັບເລືອກຕັ້ງໃນຄັ້ງນີ້ແລ້ວ ກໍຈະເຮັດໃຫ້ບັນດາທ່ານຜູ້ຊົມ ໂດຍສະເພາະນັ້ນກໍແມ່ນປະຊາຊົນລາວທີ່ມີອາຍຸນັບຕັ້ງແຕ່ 18 ປີຂຶ້ນໄປ ທີ່ມີສິດໃນການປ່ອນບັດເລືອກຕັ້ງນີ້ ຈະສາມາດເລືອກເອົາໄດ້ວ່າເຮົາຈະເລືອກຜູ້ໃດທີ່ເປັນຕົວແທນໃຫ້ແກ່ເຮົາ ໄປນັ່ງໃນສະພາ ເພື່ອເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນລາວຂອງພວກເຮົາ. ເຈົ້າ ເລື່ອງລາຍລະອຽດນີ້ເລິກເຊິ່ງນີ້ ຕິດຕາມລາຍການພິເສດພວກເຮົາ. ເຈົ້າ. ພວກເຮົາຈັດວັນອັງຄານກັບວັນສຸກຫັ້ນ. ດຳເນີນໄປຈົນຮອດມື້ປ່ອນບັດເລືອກຕັ້ງພຸ້ນແຫຼະເນາະ. ແລະ ນອກຈາກນັ້ນທ່ານຜູ້ຊົມ ເພື່ອເປັນການກະກຽມໃຫ້ແກ່ບັດເລືອກຕັ້ງໃນຄັ້ງນີ້ໃຫ້ເປັນຂະບວນທີ່ຟົດຟື້ນ ແລະ ກໍມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນນີ້ແຂວງອຸດົມໄຊເອງກໍໄດ້ມີການຕັ້ງຄາດໝາຍໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ. ອະນຸຍາດລາຍງານຫຍໍ້ເນາະ ກ່ຽວກັບການຫ້າງຫາກະກຽມ ກ່ຽວກັບຄວາມພ້ອມໃນການຮັບໃຊ້ວຽກງານບັດເລືອກຕັ້ງສະມາຊິກ. ທ່ານນາງ ມະນີຈັນ ວິໄລຈິດ ຄະນະກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ ແລະ ຍ້ອງຍໍກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຮູ້ວ່າ ເພື່ອຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຜົນສຳເລັດຕາມຄາດໝາຍ ແລະ ເພື່ອເຮັດໃຫ້ການກະກຽມ ແລະ ດຳເນີນການເລືອກຕັ້ງເປັນຂະບວນການຟົດຟື້ນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້ ຄື ໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ປ່ອນບັດຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມປອດໄພ 100 ສ່ວນຮ້ອຍ, ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ມາຮອດປັດຈຸບັນ ໄດ້ຈັດຕັ້ງເຄື່ອນໄຫວສຳເລັດໃນບາດກ້າວທີ 1 ເຊັ່ນ ໄດ້ແຕ່ງຕັ້ງອະນຸກຳມະການຊ່ວຍວຽກ ແລະ ຄະນະຮັບຜິດຊອບວຽກງານຕ່າງໆ, ໄດ້ຈັດກອງປະຊຸມປຶກສາຫາລືພາຍໃນຄະນະຊີ້ນຳ ແລະ ພາຍໃນອະນຸກຳມະການໄດ້ສອງຄັ້ງ, ໄດ້ສ້າງແຜນການ, ແຜນດຳເນີນງານ ຕິດພັນກັບການແບ່ງຄວາມຮັບຜິດຊອບ ແລະ ສ້າງແຜນງົບປະມານຂອງອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍ, ຈັດຝຶກອົບຮົມ ແລະ ເຜີຍແຜ່ເຊື່ອມຊຶມບັນດາເອກະສານກ່ຽວກັບການເລືອກຕັ້ງຢູ່ຂັ້ນແຂວງໄດ້ໜຶ່ງຄັ້ງ ແລະ ບັນດາເມືອງໄດ້ສຳເລັດການຈັດຕັ້ງຝຶກອົບຮົມໃຫ້ແກ່ການນຳ ແລະ ຄະນະກຳມະການເລືອກຕັ້ງຂັ້ນເມືອງ, ສຳເລັດການຄົ້ນຄວ້າສ້າງເອກະສານຝຶກອົບຮົມ ແລະ ໂຄສະນາເຜີຍແຜ່ສຳລັບປະຊາຊົນ ສະບັບຄັດຫຍໍ້, ສົ່ງໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອເຊື່ອມຊຶມຢູ່ຂັ້ນບ້ານ, ອອກຄຳແນະນຳກ່ຽວກັບການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເພື່ອຮັບປະກັນຢູ່ໃນຄາດໝາຍຫັ້ນນະ 400 ສ່ວນຮ້ອຍຫັ້ນແຫຼະເນາະ ອັນເພິ່ນວ່ານະ ຮັບປະກັນໃຫ້ 400 ສ່ວນຮ້ອຍຫັ້ນ. ອັນທີໜຶ່ງກໍຄືວ່າເຮັດແນວໃດເພື່ອໃຫ້ຜູ້ມີສິດເລືອກຕັ້ງຫັ້ນຕ້ອງໄດ້ໄປໃຊ້ສິດຂອງຕົນໃຫ້ມັນຄົບຕາມຈຳນວນ ໃຫ້ຮັບປະກັນຢູ່ໃນ 100 ສ່ວນຮ້ອຍເນາະ. ແລະ ອັນທີສອງມານີ້ກໍແມ່ນ ເຮັດແນວໃດເພື່ອຮັບປະກັນໃນການໄປໃຊ້ສິດໃນການປ່ອນບັດຂອງຕົນເອງນີ້ ໃຫ້ມັນຖືກຕ້ອງຕາມຂັ້ນຕອນຂອງການປ່ອນບັດນີ້ ໃຫ້ມັນຮັບປະກັນຢູ່ໃນ 100 ສ່ວນຮ້ອຍເນາະ. ແລະ ອັນທີສາມມານີ້ກໍແມ່ນເຮັດແນວໃດກໍເຮັດເນາະ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂອງພວກເຮົານີ້ ຕ້ອງໃຫ້ຮັບປະກັນ 100 ສ່ວນຮ້ອຍ ໃຫ້ມັນມີຄວາມປອດໄພເນາະ ຊ່ວງໄລຍະທີ່ເຮົາປ່ອນບັດຫັ້ນ. ແລະ ອັນທີສີ່ມານີ້ກໍແມ່ນຕ້ອງຮັບປະກັນຄວາມໂປ່ງໃສເນາະ ຮັບປະກັນຄວາມໂປ່ງໃສໃນການນັບຈົດຄະແນນນີ້ ກໍໃຫ້ມັນປອດມັນໃສເນາະ ໃຫ້ມັນຮັບປະກັນຢູ່ໃນ 100 ສ່ວນຮ້ອຍເນາະ. ກໍຢາກມີຄຳຄິດຄຳເຫັນແນວນັ້ນເນາະ ເຈົ້າ. ທາງອະນຸກຳມະການໄດ້ໂຄສະນາບັນດາເອກະສານທີ່ກ່ຽວຂ້ອງກັບບັດເລືອກຕັ້ງ, ການກະກຽມ ແລະ ການເຄື່ອນໄຫວວຽກງານຕ່າງໆຂອງການເລືອກຕັ້ງ ເຜີຍແຜ່ຜ່ານສື່ເປັນປົກກະຕິ. ໃນນີ້ຂຽນບົດຂ່າວໄດ້ 11 ບົດ, ບົດຄວາມໄດ້ຫ້າບົດ, ແລະ ສ້າງສະປອດໂຄສະນາໄດ້ສອງຫົວຂໍ້ ແລະ ໄດ້ຮັບສະປອດໂຄສະນາຈາກສູນກາງຈຳນວນແປດຫົວຂໍ້. ຈັດກິດຈະກຳອອກແຮງງານຕິດພັນກັບການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວໄດ້ໜຶ່ງຄັ້ງ ວັນທີ 16 ມັງກອນ 2026. ໃນຕໍ່ໜ້າຈະສືບຕໍ່ຈັດຕັ້ງປະຕິບັດບັນດາໜ້າທີ່ວຽກຈຸດສຸມ ແລະ ກິດຈະກຳຕ່າງໆ ເຊັ່ນ ເກັບກຳສັງລວມເປົ້າໝາຍບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ມີຜົນງານໃນການກະກຽມ ແລະ ດຳເນີນການເລືອກຕັ້ງ, ສະເໜີຂັ້ນເທິງຍ້ອງຍໍຕາມລະບຽບການ, ສ້າງສາລະຄະດີຜົນງານຂອງສະພາປະຊາຊົນແຂວງອຸດົມໄຊ ຊຸດທີ 4, ເກັບກຳຫາງສຽງສັງຄົມທີ່ມີຕໍ່ການກະກຽມ ແລະ ດຳເນີນການເລືອກຕັ້ງ, ລາຍງານຂັ້ນເທິງ ມີທິດແກ້ໄຂໃຫ້ທັນເວລາ, ສືບຕໍ່ໂຄສະນາຜ່ານສື່ກ່ຽວກັບການເລືອກຕັ້ງດ້ວຍຮູບການຕ່າງໆໃຫ້ປົກກະຕິ, ທັນສະພາບການ ແລະ ກວ້າງຂວາງ, ຈັດກິດຈະກຳອອກແຮງງານ, ອະນາໄມ, ຕິດປ້າຍຄຳຂວັນ ແລະ ປະດັບປະດາຕົວເມືອງ, ກິດຈະກຳສະແດງບົດລະຄອນສັ້ນກ່ຽວກັບການເລືອກຕັ້ງ, ກິດຈະກຳບໍລິຈາກເລືອດ ແລະ ຮັກສາສຸຂະພາບ, ກິດຈະກຳວາງສະແດງຮູບພາບຜົນງານຂອງສະພາປະຊາຊົນແຂວງຊຸດທີ 4, ງານຕະຫຼາດນັດຈຳໜ່າຍສິນຄ້າໂອດອບ, ກິດຈະກຳສະແດງສິລະປະວັນນະຄະດີ, ຊົມເຊີຍຜົນສຳເລັດການເລືອກຕັ້ງ ແລະ ອື່ນໆ. ສືບຕໍ່ລົງເຄື່ອນໄຫວໂຄສະນາເຜີຍແຜ່ເອກະສານກ່ຽວກັບການເລືອກຕັ້ງຢູ່ຂັ້ນບ້ານໃຫ້ສຳເລັດຕາມແຜນການ ແລະ ລົງຕິດຕາມ, ຊຸກຍູ້ການກະກຽມຄວາມພ້ອມດ້ານຕ່າງໆ ຢູ່ບັນດາເຈັດເມືອງຂອງແຂວງອຸດົມໄຊ. ພວກເຮົາໄປຕໍ່ທີ່ກອງປະຊຸມລິເລີ່ມໂຄງການການຂະຫຍາຍຕົວແບບຍືນຍົງຂອງການປູກໄມ້ ແລະ ການປຸງແຕ່ງໄມ້ໃນລາວ ແລະ ອົດສະຕາລີ, ເຊິ່ງໄລຍະທີ 4 ຈັດຂຶ້ນວັນທີ 29 ມັງກອນ 2026 ນີ້ ຢູ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ເມແກນ ໂຈນ ທູດອົດສະຕາລີປະຈຳລາວ, ໂດຍການເຂົ້າຮ່ວມພາກສ່ວນທີ່ກ່ຽວຂ້ອງ. ໂຄງການການຂະຫຍາຍຕົວແບບຍືນຍົງຂອງການປູກໄມ້ ແລະ ການປຸງແຕ່ງໄມ້ໃນລາວ ແລະ ອົດສະຕາລີ ໄລຍະ 4, ໂດຍໂຄງການນີ້ຕໍ່ຍອດຈາກໂຄງການລິເລີ່ມປ່າໄມ້ໃນລາວ ທີ່ປະສົບຜົນສຳເລັດກ່ອນໜ້ານີ້, ເຊິ່ງໄດ້ຮັບທຶນສະໜັບສະໜູນຈາກສູນຄົ້ນຄວ້າກະສິກຳນານາຊາດ ອອສເຕ, ໂດຍມີເປົ້າໝາຍເພື່ອສົ່ງເສີມການຂະຫຍາຍການປູກໄມ້ ແລະ ເພີ່ມການຜະລິດຜ່ານນະວັດຕະກຳຜະລິດຕະພັນໄມ້ ສຳລັບຕະຫຼາດພາຍໃນປະເທດ ແລະ ຕະຫຼາດສົ່ງອອກ, ການເສີມສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນປູກໄມ້ ແລະ ການປຸງແຕ່ງໄມ້ຂອງລາວ ຈະກໍ່ໃຫ້ເກີດຜົນປະໂຫຍດດ້ານສິ່ງແວດລ້ອມ, ສັງຄົມ ແລະ ເສດຖະກິດຢ່າງຫຼວງຫຼາຍ, ໂດຍຜ່ານຕ່ອງໂສ້ການສະໜອງຜະລິດຕະພັນໄມ້ ແລະ ປ່າໄມ້ ຈາກຜູ້ປູກໄມ້ຂະໜາດນ້ອຍໄປສູ່ຜູ້ປຸງແຕ່ງ ແລະ ຜູ້ສົ່ງອອກ. ລັດຖະບານລາວໄດ້ລະບຸວ່າ ການປູກໄມ້ ແລະ ປຸງແຕ່ງໄມ້ເປັນພາກສ່ວນບຸລິມະສິດສຳລັບການຫຼຸດຜ່ອນຄວາມທຸກຍາກ, ພັດທະນາຄຸນນະພາບຊີວິດການເປັນຢູ່, ການເພີ່ມພື້ນທີ່ປ່າໄມ້ ແລະ ການບັນເທົາຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ. ການຈັດຕັ້ງປະຕິບັດໂຄງການດັ່ງກ່າວ ຈະສ້າງຄວາມເຂົ້າໃຈໃນການຄົ້ນຄວ້າ ແລະ ຄຳແນະນຳທາງດ້ານນະໂຍບາຍ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການປູກໄມ້ ແລະ ການຜະລິດຜະລິດຕະພັນໄມ້ຂອງລາວ ທີ່ປະສົມປະສານການຄົ້ນຄວ້າຜະລິດຕະພັນໄມ້, ການວິເຄາະຕະຫຼາດ, ການພັດທະນາລະບົບຕ່ອງໂສ້ມູນຄ່າ, ວຽກງານນະໂຍບາຍຍຸດທະສາດ ແລະ ການສະໜັບສະໜູນການສຶກສາ ແລະ ການຝຶກອົບຮົມ. ແນວທາງຫຼັກລວມມີການຄົ້ນຄວ້າຜະລິດຕະພັນໄມ້, ການວິເຄາະລະບົບຕ່ອງໂສ້ມູນຄ່າ, ການພັດທະນາຄວາມອາດສາມາດ, ການວິເຄາະບົດບາດຍິງຊາຍ ແລະ ຂອບການຄຸ້ມຄອງປ່າໄມ້ ເພື່ອຮັບປະກັນແນວທາງການຄົ້ນຄວ້າທີ່ສອດຄ່ອງກັນ, ໂດຍມີຈຸດເປົ້າໝາຍເພື່ອຂະຫຍາຍການປຸງແຕ່ງໄມ້ແບບຍືນຍົງ, ມີກຳໄລ ແລະ ລວມທັງການປຸງແຕ່ງໄມ້ໂດຍອີງໃສ່ປ່າປູກໃນລາວ ແລະ ອົດສະຕາລີ, ເພື່ອເພີ່ມລາຍຮັບຂອງຄົວເຮືອນ ແລະ ແຫ່ງຊາດ, ພ້ອມທັງສ້າງຜົນປະໂຫຍດຕໍ່ສັງຄົມ ແລະ ສິ່ງແວດລ້ອມ. ໂຄງການດັ່ງກ່າວຈະດຳເນີນໄປຮອດປີ 2030. ຈະພາທ່ານຜູ້ຊົມໄປເບິ່ງກ່ຽວກັບການຫ້າງຫາກະກຽມໃຫ້ແກ່ການທ່ຽວຊົມງານບຸນນະມັດສະການພະທາດຫີນວັດພູຈຳປາສັກ ປະຈຳປີ 2026 ນີ້ ຕິດພັນກັບການສະເຫຼີມສະຫຼອງມໍລະດົກວັດພູຈຳປາສັກຄົບຮອບ 25 ປີ. ໂດຍທາງຄະນະກຳມະການຈັດງານບຸນນະມັດສະການພະທາດຫີນວັດພູຈຳປາສັກປະຈຳປີ 2026 ໄດ້ມີການລາຍງານໃຫ້ຮູ້ເມື່ອມໍ່ໆມານີ້ວ່າ ງານບຸນນະມັດສະການພະທາດຫີນວັດພູຈຳປາສັກໃນປີນີ້ຈະມີຫຼາກຫຼາຍກິດຈະກຳ, ໂດຍສະເພາະກໍແມ່ນກິດຈະກຳການທ່ອງທ່ຽວທີ່ຕິດພັນກັບການສະເຫຼີມສະຫຼອງມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ. ງານນີ້ແມ່ນຈະຈັດຂຶ້ນໃນລະຫວ່າງວັນທີ 31 ມັງກອນ ໄປຈົນເຖິງວັນທີ 2 ກຸມພາ 2026 ໂດຍຈະມີຫຼາກຫຼາຍກິດຈະກຳກ່ຽວກັບການທ່ອງທ່ຽວ ເຊັ່ນວ່າມີພິທີທາງສາສະໜາ, ມີການວາງສະແດງສິນຄ້າ ແລະ ມີການຄົບງານຕ່າງໆ. ສິ່ງທີ່ພິເສດໃນປີນີ້ທີ່ເພິ່ນຈັດຂຶ້ນນີ້ ເອີ້ນວ່າຈະເປັນການຈັດແບບຍິ່ງໃຫຍ່ອະລັງການ, ມີການພົບກັບການສະແດງບິນໂດຣນ 590 ລຳເທິງທ້ອງຟ້າ ແລະກະມີການຍິງຜຸໄຟຫຼາກຫຼາຍສີສັນຢ່າງອະລັງການ. ນອກຈາກນັ້ນກໍຍັງຈະມີການຊົມລະຄອນຍ້ອນຍຸກ ໂດຍມີນັກສະແດງນີ້ຫຼາຍກວ່າ 350 ທ່ານ ແລະ ພ້ອມດຽວກັນນີ້ ໃນງານຄັ້ງນີ້ຍັງຈະຖືໄດ້ວ່າມີອີກຈຸດໜຶ່ງທີ່ຈະເປັນໄຮໄລ ເປັນຈຸດເຊັກອິນນະ. ອັນນີ້ແມ່ນສຳລັບຜູ້ໃດທີ່ມັກຖ່າຍຮູບ ສາຍຖ່າຍຮູບຕ່າງໆນີ້ຕ້ອງບໍ່ພາດ. ນອກຈາກນັ້ນກໍຍັງຈະມີອຸໂມງໄຟທີ່ສວຍງາມ, ມີຊຸມອາຫານຈຳປາເດີ ແລະກະມີຕະຫຼາດຍ້ອນຍຸກ, ມີການຊົມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼືວ່າສິນຄ້າໂອດອບຈາກເກົ້າຕົວເມືອງ ແລະ ໜຶ່ງນະຄອນຂອງແຂວງຈຳປາສັກ. ພ້ອມກັນນັ້ນກໍຈະໄດ້ສຳຜັດເຖິງຄວາມງາມຂອງຜາສາດຫີນວັດພູ, ຊີມປີ້ງໄກ່, ເຂົ້າຫຼາມຫາບ. ອັນນີ້ ຄັນເວົ້າເຖິງວ່າເຂົ້າຫຼາມຫາບ ເຮົາຈະຕ້ອງຄິດຮອດເດ້ເນາະ ບັນຍາກາດຍ້ອນຍຸກອີ່ຫຼີໃດ໋. ແຕ່ວ່າປັດຈຸບັນນີ້ເຂົ້າຫຼາມຫາບນີ້ກໍຊິມີໜ້ອຍແລ້ວເນາະ, ສ່ວນໃຫຍ່ກໍຊິເປັນຮ້ານ ເພິ່ນຕັ້ງເປັນຮ້ານ ເປັນຮ້ານໄປເນາະ. ແຕ່ວ່າເມື່ອກ່ອນນີ້ຂາຍເຂົ້າຫຼາມນີ້ເພິ່ນຈະໃສ່ຫາບເດ້ ເລາະຂາຍເນາະນຳບ້ານ. ອັນນັ້ນກໍຈະເຫັນເຖິງວ່າການຂາຍເຂົ້າຫຼາມຫາບນີ້ແຫຼະ ກໍມີທັງເຂົ້າຫຼາມຮ້ອນ ແລ້ວກໍມີກິດຈະກຳອື່ນໆອີກເນາະ. ສິ່ງທີ່ພິເສດອີກອັນໜຶ່ງ ທ່ານຜູ້ຊົມ ໃນງານຄັ້ງນີ້ ສຳລັບຜູ້ທີ່ຢູ່ໃນໂຊນທີ່ມີການຂາຍເຂົ້າຫຼາມປີ້ງໄກ່ ຈະມີການຂາຍເຂົ້າປຸ້ນ, ທາງຄະນະກຳມະການຈັດງານເພິ່ນຈັດໃຫ້ມີນະໂຍບາຍໃຫ້ກັບບັນດາຊາວຄ້າຂາຍ ໄດ້ມາຮ່ວມໃນການຂາຍເຄື່ອງຢູ່ໃນຈຸດນີ້ນີ້ແມ່ນຟຣີ, ບໍ່ເສຍຄ່າເລີຍເນາະ ເພື່ອເປັນການສົ່ງເສີມອາຫານພື້ນເມືອງຂອງລາວເຮົາ ສູດຕົ້ນຕຳລັບທີ່ສົ່ງເສີມເປັນເອກະລັກຂອງງານ ແລະ ປະຊາຊົນສອງບ້ານ ກໍຄືບ້ານໜອງສະ ແລະ ທາງຄົບ. ນອກຈາກນັ້ນ ທ່ານຜູ້ຊົມ ຍັງທີ່ເຂົ້າຮ່ວມງານໃນຄັ້ງນີ້ ຍັງຈະໄດ້ຮ່ວມຕັກບາດຢາດນ້ຳ, ຟັງທຳມະເທດສະໜາ ແລະ ວຽນທຽນອ້ອມຜາສາດຫີນ ໃນຄ່ຳຄືນເດືອນເພັງ ເພື່ອເປັນສິລິມົງຄຸນ. ເອົາ ສະນັ້ນ ທ່ານຜູ້ຊົມທ່ານໃດທີ່ມີເວລາມີໂອກາດ ຢາກໃຫ້ໄປຮ່ວມງານນີ້ ເພາະວ່າປີນີ້ເພິ່ນຈັດແບບຍິ່ງໃຫຍ່. ຖ້າວ່າທຽບໃນປີທີ່ຜ່ານມາ ສິ່ງທີ່ພິເສດແມ່ນໃນງານນີ້ເພິ່ນຈະມີການບິນໂດຣນ ໂອ້ ໃຊ້ເຖິງ 590 ລຳເທິງທ້ອງຟ້າ. ເຈົ້າ ແລະ ນອກຈາກນັ້ນກໍຍັງຈະມີການຊົມລະຄອນຍ້ອນຍຸກນີ້ ມີນັກສະແດງຫຼາຍກວ່າ 350 ຄົນເຂົ້າຮ່ວມ. ເຈົ້າ ໂອ້ ມີອະລັງການແທ້ໆປີນີ້. ຢ້ຳອີກເທື່ອໜຶ່ງເນາະ ງານນີ້ແມ່ນເພິ່ນເລີ່ມຕັ້ງແຕ່ວັນທີ 31 ມັງກອນ ໄປຮອດ 2 ກຸມພາ. ເຈົ້າ ໂອ້ ປີກາຍນີ້ຫຼາຍທ່ານກໍປະທັບໃຈເດ້ ເພາະບິນໂດຣນມາ ປີນີ້ກໍບິນອີກ ປີນີ້ບິນອີກ ແລ້ວກໍຫຼາກຫຼາຍກິດຈະກຳນະ. ແລະ ສິ່ງທີ່ສຳຄັນແມ່ນບໍ່ ເພິ່ນວ່າມີໂຊນໜຶ່ງທີ່ວ່າເພິ່ນຈັດໃຫ້ສະເພາະປະຊາຊົນໃນເຂດບ້ານນັ້ນຂາຍຟຣີ. ເຂົ້າຫຼາມ ປີ້ງໄກ່ ເຂົ້າປຸ້ນ. ໂອ້ ແມ່ນລະ. ໂອ້ຍ ຟັງວ່າເຊົ້າໆ ໄປຊີ້ລະ ຄຶດຢາກເລີຍແມ່ນບໍ່? ແມ່ນເຈົ້າ. ວິໄສທັດເພິ່ນນີ້ຖືວ່າກວ້າງຫຼາຍເດ້. ໄວ້ມື້ໜ້າພວກເຮົາຈະມາເລົ່າສູ່ຟັງຕື່ມ ເຈົ້າ ເພາະວ່າຖ້ຽວບິນນີ້ກໍຈະມີຫຼາຍປະເທດມານີ້ ຫຼາຍເມືອງບິນມານີ້. ແມ່ນ ມັນຈະເປັນການສົ່ງເສີມການທ່ອງທ່ຽວນຳ ຈະນຳເອົາເມັດເງິນ. ແນ່ນອນ ເຊື່ອໄດ້ວ່າໃນງານດັ່ງກ່າວນີ້ຈະມີເມັດເງິນໝູນວຽນນີ້ບໍ່ທຳມະດາເດ້. ເຈົ້າ ແມ່ນລະ. ເອົາມາອີກຂ່າວໜຶ່ງ ເປັນຂ່າວດີເນາະ ຄືບໍລິການປິ່ນປົວແຂ້ວ. ໂອ້ ການບໍລິການປິ່ນປົວແຂ້ວນີ້ບໍ່ໄດ້ເສຍຄ່າເດ້. ໂອ້ ບໍ່ໄດ້ເສຍຄ່າ. ອັນນີ້ເນາະ ເພາະວ່າປະຊາຊົນເຂດໃດຈະໄດ້ຮັບສິດນີ້? ແຂວງຄຳມ່ວນ. ໂອ້ ເພາະວ່ານີ້ແມ່ນພາຍໃຕ້ໂຄງການທັນຕະກຳພະລາຊະທານ. ເອົາມາຕິດຕາມນຳກັນເນາະ. ຄືໃນລະຫວ່າງວັນທີ 28 ຫາວັນທີ 29 ມັງກອນ 2026 ນີ້ເນາະ ຢູ່ສະໂມສອນໂຮງຮຽນການເມືອງ ແລະ ການປົກຄອງແຂວງຄຳມ່ວນ, ຄະນະທັນຕະແພດສາດ ມະຫາວິທະຍາໄລສີຄະນະລິນວິໂຣດ ລາຊະອານາຈັກໄທ ຮ່ວມກັບແຂວງຄຳມ່ວນ ໄດ້ເປີດບໍລິການປິ່ນປົວແຂ້ວໂດຍບໍ່ເສຍຄ່າ ພາຍໃຕ້ໂຄງການທັນຕະກຳພະລາຊະທານຄັ້ງທີ 15 ເຊິ່ງໃຫ້ກຽດເຂົ້າຮ່ວມ ແລະ ກ່າວເປີດຂອງທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ປັດ ປັດທະມະຈິດ ເນາະ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ແລ້ວກໍມີທ່ານ ນັນທະວຸດ ແກ້ວສຸດທາ ຄະນະບໍດີຄະນະທັນຕະແພດສາດ ມະຫາວິທະຍາໄລສີນະຄະລິນວິໂຣດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ສຳລັບກິດຈະກຳດັ່ງກ່າວຈັດຂຶ້ນເປັນຄັ້ງທີ 3 ປະກອບມີ 5 ກິດຈະກຳໃນການບໍລິການປິ່ນປົວແຂ້ວ ຄື ອັດແຂ້ວ, ຂູດຫີນປູນແຂ້ວ, ຖອນແຂ້ວ, ຖອນແຂ້ວຊາວ ແລ້ວກໍມີປິ່ນປົວແຂ້ວເດັກ. ເຊິ່ງຈະເປີດໃຫ້ບໍລິການເປັນເວລາ 2 ວັນ ໃນໂມງລາຊະການ ກໍຄືວັນທີ 28 ຫາວັນທີ 29 ທີ່ຜ່ານມາເນາະ. ໂອກາດນີ້ທ່ານ ເດດສັກດາ ມະນີຄຳ ໄດ້ມີຄຳເຫັນ ແລະ ສະແດງຄວາມຊົມເຊີຍມາຍັງຄະນະທັນຕະແພດສາດ ມະຫາວິທະຍາໄລສີນະຄະລິນວິໂຣດ ລາຊະອານາຈັກໄທ ແລະ ຄະນະຮັບຜິດຊອບທຸກພາກສ່ວນທີ່ໄດ້ສຸມທຸກກຳລັງເຫື່ອແຮງ ສະຕິປັນຍາ ແລະ ງົບປະມານສະໜັບສະໜູນ, ເຊິ່ງເຫັນໄດ້ຄວາມຈຳເປັນສຳຄັນຕໍ່ວຽກງານການບໍລິການດ້ານສາທາລະນະສຸກ, ເຮັດໃຫ້ສາມາດບັນລຸຜົນສຳເລັດໃນໂຄງການດັ່ງກ່າວ. ກໍຫວັງວ່າຕໍ່ໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ກໍເປັນກິດຈະກຳດີ 2 ມື້ທີ່ຜ່ານມາ ພວກເຮົານຳມາສະເໜີຕື່ມ. ເຈົ້າ ເອົາ ບອກວ່າຕ້ອງສະແດງຄວາມຂອບໃຈ ແລ້ວກໍຍິນດີນຳປະຊາຊົນ ເຈົ້າ ທີ່ໄດ້ຮັບໂອກາດດີໆແບບນີ້. ແມ່ນ ນະ. ມາເບິ່ງທີ່ຂ່າວກ່ຽວກັບທາງສະຫະພັນກຳມະບານແຂວງເຊກອງ ເພິ່ນໄດ້ມີການຈັດກິດຈະກຳຍ່າງເພື່ອສຸຂະພາບ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ການຈັດກິດຈະກຳໃນຄັ້ງນີ້ແມ່ນເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນຂອງທາງສະມາຊິກກຳມະບານ, ກຳມະກອນ ແລະ ຊາວພວກແຮງງານ, ເປັນວັນທີ່ກຳມະກອນໃນທົ່ວປະເທດຕໍ່ສູ້ເພື່ອທວງເອົາສິດແຫ່ງຄວາມເປັນທຳ, ເສລີພາບທາງດ້ານການເມືອງ, ກົດໝາຍ ແລະ ດ້ານສະຫວັດດີການສັງຄົມ, ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວພວກແຮງງານໃນທົ່ວປະເທດ, ໂດຍສະເພາະກໍແມ່ນກຳມະກອນຢູ່ບໍ່ກົ່ວໂພນຕິ້ວ ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການປຸກລະດົມການລຸກຮືຂຶ້ນຍຶດອຳນາດການປົກຄອງຈາກພວກລ່າເມືອງຂຶ້ນແບບເກົ່າ. ເຊິ່ງໃນເວລານັ້ນ ພັກເຮົາກໍໄດ້ຖືເອົາຊົນຊັ້ນກຳມະກອນເປັນກຳລັງແຮງຂອງພັກ ແລະ ໃນໂອກາດດັ່ງກ່າວນີ້ ທາງສະມາຊິກກຳມະບານ, ກຳມະກອນ ແລະ ຊາວພວກແຮງງານບັນດາເຜົ່າໃນທົ່ວປະເທດ, ເວົ້າລວມເວົ້າສະເພາະພວກແຮງງານໃນທົ່ວແຂວງເຊກອງ ກໍໄດ້ຈັດພິທີສະເຫຼີມສະຫຼອງ ແລະ ສ້າງຂະບວນການຍ່າງ ເພື່ອເປັນການລະນຶກເຖິງຄຸນງາມຄວາມດີທີ່ບັນພະບຸລຸດໄດ້ຍາດມາໃນໄລຍະທີ່ຜ່ານມາ. ພ້ອມກັນນັ້ນ, ທ່ານ ວົງເດືອນ ຈັນທະບຸດຊຽງ ກໍຍັງໄດ້ກ່າວອວຍພອນໄຊອັນປະເສີດມາຍັງການນຳພັກລັດ ກໍຄືການນຳຫຼັກແຫຼ່ງ ກໍຄືທາງຄະນະກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຊາວພວກແຮງງານ ຈົ່ງມີສຸຂະພາບແຂງແຮງ ແລະ ຕັ້ງໜ້າປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ສຳເລັດຜົນ. ໂດຍກິດຈະກຳການຍ່າງ, ຂະບວນການຍ່າງນີ້ແມ່ນເລີ່ມຈາກເດີ່ນສວນ 25 ປີ ໃນຕໍ່ໜ້າຕະຫຼາດສົດແຂວງ ແລ້ວກໍລ້ຽວຊ້າຍໄປຫາທາງສີ່ແຍກຂອງໂຮງແຮມຫົງຄຳ ສືບຕໍ່ຍ່າງຕາມທາງເບຕົງ ແລ້ວກໍກັບຄືນ. ຄືເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ປີນີ້ນີ້ ຖືວ່າຂະບວນການຄຶກຄື້ນເນາະ. ຕົວເລກມັນງາມເດ້ ຕົວເລກມົນ ເຈົ້າ 70 ປີເລີຍ. ແມ່ນ ທຸກແຂວງ ແລ້ວກໍສູນກາງນີ້ກໍມີຫຼາຍກິດຈະກຳ ເປັນຂະບວນອີ່ຫຼີ. ແມ່ນ ເອົາ ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປແຂວງຜົ້ງສາລີ ໄດ້ສະຫຼຸບການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການ ປະຈຳປີ 2025 ແລະ ວາງທິດທາງແຜນການໃນປີ 2026. ສູ່ຂອງພະນັກງານລັດຖະກອນໃນຂົງເຂດສາທາລະນະສຸກ. ໂຄງການສ້າງຄວາມເຂັ້ມແຂງສຸຂະພາບແມ່ ແລະ ເດັກ ແລະ ໂພຊະນາການ ສະຫຼຸບວຽກງານ 2025. ກອງປະຊຸມສະຫຼຸບການຈັດຕັ້ງປະຕິບັດກິດຈະກຳໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການ GSI ປີ 2025 ແລະ ວາງທິດທາງແຜນການໄຕມາດ 1 ປີ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ມັງກອນ 2026 ນີ້ ທີ່ໂຮງແຮມມິດຕະພາບ 3 ໂດຍການເປັນປະທານຮ່ວມຂອງທ່ານ ອຸຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງຜົ້ງສາລີ ແລະ ທ່ານ ໄບຣອັນ ມາລິແກນ ຫົວໜ້າໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການ. ເຂົ້າຮ່ວມມີທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີບັນດາທ່ານຄະນະກຳມະການປົກຄອງເມືອງ, ຜູ້ຈັດການໂຄງການ, ວິຊາການ, ຜູ້ຮັບຜິດຊອບໂຄງການຂັ້ນແຂວງ, ຂັ້ນເມືອງເປົ້າໝາຍເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດກິດຈະກຳໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການປີ 2025 ແລະ ວາງທິດທາງແຜນການໄຕມາດ 1 ປີ 2026 ເຊິ່ງໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການຈັດຕັ້ງປະຕິບັດແຕ່ປີ 2021 ຫາ 2026 ສະໜັບສະໜູນໂດຍລັດຖະບານສະຫະລັດອາເມລິກາ. ເປົ້າໝາຍຂອງໂຄງການແມ່ນເພື່ອປັບປຸງວຽກງານດ້ານສຸຂະພາບ ແລະ ໂພຊະນາການຂອງແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ, ລົງຈັດຕັ້ງປະຕິບັດໃນຫ້າແຂວງ 24 ເມືອງ. ສະເພາະແຂວງຜົ້ງສາລີແມ່ນຈັດຕັ້ງປະຕິບັດໃນຫ້າເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງບຸນໃຕ້, ເມືອງສຳພັນ ແລະ ເມືອງໃໝ່. ມີ 378 ບ້ານ, 35 ສຸກສາລາ, 3622 ຄອບຄົວ, 134,284 ຄົນ, ຍິງ 65,836 ຄົນ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງວຽກງານສຸຂະພາບແມ່ ແລະ ເດັກ ແລະ ໂພຊະນາການບັນລຸເປົ້າໝາຍທີ່ໄດ້ກຳນົດໄວ້. ໄປປິດໃຫ້ແດ່. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.